ໃນ 1 ປີຜ່ານມາ, ບ້ານດົງນາໂຊກໃຕ້ມີການພັດທະນາຢ່າງຕໍ່ເນື່ອງ, ມີຄວາມສະຫງົບເປັນລະບຽບຮຽບຮ້ອຍ, ເຊິ່ງວ່າປະຊາຊົນພາຍໃນບ້ານມີຄວາມສາມັກຄີ, ເປັນເຈົ້າການປະກອບສ່ວນໃນທຸກວຽກງານຂອງການຈັດຕັ້ງຢ່າງຕັ້ງໜ້າ. ທ່ານ ໄພທູນ ຍອດອຸດົມ ນາຍບ້ານບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວພວກເຮົາ ກ່ຽວກັບການນຳພາຊີ້ນຳການຈັດຕັ້ງປະຕິບັດວຽກງານຂອງບ້ານຕະຫຼອດໄລຍະ 1 ປີຜ່ານມາ. ຄະນະອົງການປົກຄອງບ້ານດົງນາໂຊກໃຕ້ ໄດ້ເອົາໃຈໃສ່ນຳພາໃນການຈັດຕັ້ງປະຕິບັດວຽກງານຢ່າງຕັ້ງໜ້າ, ເຮັດໃຫ້ບ້ານມີການພັດທະນາຢ່າງຕໍ່ເນື່ອງ, ມີຄວາມສະຫງົບເປັນລະບຽບຮຽບຮ້ອຍ, ຈົບງາມ, ສາມາດເກັບລາຍຮັບໄດ້ເກີນແຜນ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ພ້ອມດຽວກັນນັ້ນ, ຍັງໄດ້ປຸກລະດົມ ນຳພາກໍ່ສ້າງເສັ້ນທາງຮ່ອມໃຫ້ກາຍເປັນເສັ້ນທາງເບຕົງ, ເຮັດໃຫ້ປະຊາຊົນໄປມາໄດ້ຢ່າງສະດວກສະບາຍ. ປະຊາຊົນພາຍໃນບ້ານກໍມີຄວາມສາມັກຄີເປັນປຶກແຜ່ນ, ເປັນເຈົ້າການປະກອບສ່ວນໃນທຸກວຽກງານລວມຂອງການຈັດຕັ້ງເປັນຢ່າງດີ. ໃນ 1 ປີຜ່ານມາ, ພວກເຮົາໄດ້ນຳພາຄະນະພັກ, ຄະນະປົກຄອງ ຕະຫຼອດຮອດພໍ່ແມ່ປະຊາຊົນເຄື່ອນໄຫວ, ໂດຍສະເພາະຢູ່ໃນສີ່ກຸ່ມວຽກທີ່ພວກເຮົາໄດ້ເຮັດ. ວຽກທີໜຶ່ງ ທາງດ້ານວຽກງານເສດຖະກິດ, ພວກເຮົາກໍສາມາດນຳພາໝູ່ຄະນະເກັບລາຍຮັບເຂົ້າງົບປະມານໃຫ້ພັກໃຫ້ລັດໄດ້ ໃນປີນີ້ໄດ້ 73 ລ້ານ, ຖ້າທຽບເປັນເປີເຊັນກໍເກີນຄາດໝາຍຢູ່ໄດ້ 120 ເປີເຊັນ. ສ່ວນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພວກເຮົາກໍໄດ້ເອົາໃຈໃສ່ນຳພາພະນັກງານຕຳຫຼວດກຸ່ມບ້ານລົງກວດກາປະຈຳການ 24 ຊົ່ວໂມງ. ພ້ອມກັນນັ້ນກໍໄດ້ຂຶ້ນບັນຊີເປົ້າໝາຍ, ເກັບກຳເປົ້າໝາຍຂຶ້ນມາສຶກສາອົບຮົມພ້ອມຜູ້ປົກຄອງພາຍໃນບ້ານ. ປັດຈຸບັນນີ້ມີເປົ້າໝາຍທັງໝົດ 11 ຄົນ ໃນຈຳນວນ 3,458 ຄົນ, ຄິດເປັນມູນຄ່າຢູ່ພາຍໃນບ້ານມີເປົ້າໝາຍພຽງ 0.3 ເປີເຊັນ ແລະ ກໍໄດ້ລົງກວດກາຕິດຕາມພວກຂີ່ລົດດັດແປງສຽງດັງ ໄດ້ຖືວ່າເກືອບ 100 ເປີເຊັນ, ເຮັດໃຫ້ບ້ານດົງນາໂຊກໃຕ້ມີຄວາມສະຫງົບໂດຍພື້ນຖານ. ສ່ວນວຽກງານວັດທະນະທຳສັງຄົມນັ້ນແມ່ນພວກເຮົາກໍໄດ້ເອົາໃຈໃສ່ນຳພາເຖົ້າແກ່ພໍ່ແມ່ເຮັດບຸນຕາມຮີດຄອງປະເພນີ ແລະ ກໍໄດ້ລົງກວດກາບັນດາຮ້ານກິນດື່ມ, ຮ້ານບັນເທີງທີ່ບໍ່ສອດຄ່ອງກັບຮີດຄອງປະເພນີ. ອັນພົ້ນເດັ່ນ ພວກເຮົາກໍໄດ້ນຳພາສ້າງສາພັດທະນາຫົນທາງບ້ານ. ໃນປີ 2025 ຜ່ານມານີ້ ພວກເຮົາສາມາດປຸກລະດົມພໍ່ແມ່ປະຊາຊົນບໍລິເວນໜ່ວຍ 34, 35 ແລະ ນັກທຸລະກິດຕ່າງປະເທດ ໂດຍສະເພາະແມ່ນຄົນຈີນ ສາມາດສ້າງທາງຄອນກຣີດຢູ່ຮ່ອມ 10 ໄດ້ມີຄວາມຍາວ 548 ແມັດ, ກວ້າງ 10 ແມັດ, ໜາ 18 ຊັງຕີແມັດ, ເສີມເຫຼັກ, ມີໄຟສອງຝາກຂ້າງ, ມູນຄ່າ 6 ຕື້ກີບ. ໃນນັ້ນແມ່ນທຶນຂອງບໍລິສັດຕ່າງປະເທດ, ໂດຍສະເພາະແມ່ນເຄີເຊັນ, ທ້າວອາຊິງ, ຟູຈູວົງ ແລ້ວກະອາລິງເນາະ ລວມກັນເຮັດຢູ່ຮ່ອມ 10 ຖືວ່າຮ່ອມ 10 ນີ້ຖືວ່າແລ້ວ 100 ເປີເຊັນແລ້ວເນາະ. ອັນນີ້ແມ່ນຜົນງານໃນ 1 ປີທີ່ບ້ານເຮົາເຮັດຜ່ານມາ ແລະ ໃນແຜນການຕໍ່ໜ້າ ພວກເຮົາຈະສືບຕໍ່ສ້າງທາງທີ່ຍັງບໍ່ທັນແລ້ວຫັ້ນເນາະ ທີ່ວ່າຍັງເປັນຈຸດເປັນບ່ອນ ໂດຍສະເພາະຢູ່ຮ່ອມ 6 ກັບຮ່ອມ 7 ເນາະ ແລ້ວກະຈະສືບຕໍ່ສຶກສາອົບຮົມເປົ້າໝາຍທີ່ຍັງມີ 11 ຄົນນັ້ນໃຫ້ຫຼຸດໜ້ອຍຖອຍລົງ ແລະ ຈະແກ້ໄຂພວກເລ່ລ່ອນທີ່ຍ່າງນຳຖະໜົນຫົນທາງຫັ້ນເນາະ ເພື່ອໃຫ້ບ້ານເມືອງມີຄວາມເປັນລະບຽບຮຽບຮ້ອຍ. ທ່ານ ໄພທູນ ຍອດອຸດົມ ຍັງໄດ້ກ່າວຕື່ມອີກວ່າ ໃນຕໍ່ໜ້າ ຄະນະອົງການປົກຄອງບ້ານຂອງພວກເຮົາ ຍັງໄດ້ວາງແຜນສູ້ຊົນສືບຕໍ່ນຳພາພັດທະນາບ້ານໃຫ້ມີການເຕີບໃຫຍ່ຢ່າງຕໍ່ເນື່ອງ, ເອົາໃຈໃສ່ໃນການລະດົມກໍ່ສ້າງເສັ້ນທາງຮ່ອມໃຫ້ສຳເລັດ, ກາຍເປັນເສັ້ນທາງເບຕົງໃນທຸກເສັ້ນທົ່ວບ້ານ, ນຳພາເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເຂັ້ມງວດ ແລະ ນຳພາສ້າງຂະບວນອອກແຮງງານເຮັດອະນາໄມ, ສ້າງຄວາມສະອາດຈົບງາມ, ເຮັດໃຫ້ບ້ານດົງນາໂຊກໃຕ້ ເປັນບ້ານທີ່ໜ້າຢູ່, ສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.